ສຽງຢູ່ເດີ ວ່າຊິຢຸດບໍ່? ຢຸດແລ້ວ. ຢຸດເສີຍເລີຍ. ຕອນນີ້ເຮົາຊິລອງເນາະ ລົດ XPENG G9 ເນາະ ວ່າຖ້າບໍ່ມີຄົນຢູ່ຂ້າງໃນເນາະ ແລ້ວເຮົາສາມາດເຄື່ອນລົດໄປໜ້າໄປຫຼັງໄດ້ບໍ່ເນາະ ຜ່ານຈາກແອັບເນາະ ຂອງ XPENG ເອງເນາະ. ອັນນີ້ຄືໜ້າຕາຂອງແອັບເນາະ ກໍຈະປະມານນີ້. ມັນມີຫຼາຍໆຟັງຊັນດອກເນາະ ໃນການເປີດສຽງແຕບໍ່ຊີ້ ໂອເຄ ຫຼືຈະເປີດແຟລຊເນາະ ເປີດໄຟກະພິບກໍໄດ້ເນາະ. ອັນນີ້ທີ່ສຳຄັນໄປກວ່ານັ້ນຄືການທີ່ຈະໄປໜ້າຖອຍຫຼັງໄດ້ໃນກໍລະນີທີ່ເຮົາຈະຈອດລົດໃນບ່ອນແຄບໆເນາະ ເຮົາກໍມີແຕ່ເຂົ້າມາເນາະ ເລີຍ ລົດກໍຈະກຽມຕົວແລ້ວເນາະ. ບາດນີ້ເຮົາຈະຖອຍຫຼັງ ເຮົາກໍກົດນີ້ ກົດຈຶ້ງເນາະ ລົດກໍຈະເຄື່ອນຕົວແລ້ວເນາະ. ອັນນີ້ບໍ່ມີຄົນຢູ່ໃນເດີ ລົດເຄື່ອນຕົວດ້ວຍຕົວເອງເນາະ. ອັນນີ້ຄືກໍລະນີທີ່ຖອຍເຂົ້າຈອດເນາະ. ມັນມາລະ ລອງເບິ່ງ ເຮົາບໍ່ຍອມຫຼີກນະ ດຽວນີ້ດື້ນະ. ສຽວຢູ່ ແຕ່ວ່າໝັ້ນໃຈ ໄວ້ໃຈຢູ່ເນາະ ມັນຈະບໍ່ຕຳເນາະ. ກໍລະນີມີຄົນບໍ່ ຫຼືມີສິ່ງກີດຂວາງເນາະ ມັນກໍຈະບໍ່ຕຳ. ໂອ້ ປອດໄພຫຼາຍ ທັງກ້ອງທັງເຊັນເຊີເນາະ ມັນຈະເຮັດວຽກຮ່ວມກັນຢູ່ແລ້ວ. ແຕ່ຖ້າກໍລະນີທີ່ເຮົາຈອດແລ້ວຢາກເອົາອອກມາເນາະ ໂດຍທີ່ມັນຢູ່ບ່ອນແຄບ ເຮົາບໍ່ໄປໄຂປະຕູຢູ່ບ່ອນແຄບເນາະ ຈະເຮັດໃຫ້ປະຕູມັນຕຳກັນບໍ່ຊີ້ນະ ເຮົາກໍກົດໃຫ້ມັນອອກມາໜ້າເນາະ ເລື່ອນອອກມາກ່ອນເນາະ ແລ້ວເຮົາຈຶ່ງຄ່ອຍຂຶ້ນໄປເນາະ ສະບາຍເລີຍເນາະ. ອັນນີ້ຄືຄຸມຢູ່ໃນມືຖືໄດ້ເລີຍເນາະ. ໂອເຄ ແລ້ວເຮົາສາມາດເອົາມືຖືເປັນສະມາດຄີໄດ້ເລີຍເນາະ ສາມາດໄຂລັອກອີ່ຫຍັງຕ່າງໆເນາະ ສາມາດກົດເປີດ ສັ່ງການເປີດແອເປີດຫຍັງລໍຖ້າໄດ້ເລີຍເນາະ. ສາມາດເອົາມືຖືນີ້ເຂົ້າໄປໃກ້ແລ້ວປົດລັອກເອງເນາະ ຫຼືວ່າຈະເອົາກະແຈ ຫຼືວ່າເອົາມືຖືນີ້ອອກຈາກລົດ ແລ້ວມັນຈະລັອກເອງກໍໄດ້ເນາະ. ຖືວ່າຫຼາຍໆຟັງຊັນເນາະ ໂດຍ ຫຼືວ່າຈະເປັນຣີໂມດພາກກິ້ງກໍໄດ້ເນາະ ໂດຍ ຟັງຊັນມັນມີຫຼາຍໆຢ່າງເນາະ. ນີ້ ອັນນີ້ກໍຈະເປັນການຄວບຄຸມອຸນຫະພູມພາຍໃນຫ້ອງໂດຍສານເນາະ ຫຼືວ່າຈະເປັນການຈອດເນາະ ການເປີດລັອກ ເປີດແວ່ນ ເປີດຝາທ້າຍ ຫຍັງທຸກຢ່າງເນາະ ຖືວ່າສາມາດຄວບຄຸມຢູ່ໃນແອັບໄດ້ເລີຍເນາະ. ສຸດຍອດ.